ຂ້າພະເຈົ້າຮັບຮູ້ວ່າທ່ານເຄີຍອ່ານໜັງສືຂອງທ່ານ ສີຈິ້ນຜິງ ເຊັ່ນ ການຫຼຸດພົ້ນຈາກຄວາມທຸກຍາກ. ແນວຄິດໃດໃນປຶ້ມເຫຼົ່ານີ້ສ້າງແຮງຈູງໃຈໃຫ້ແກ່ທ່ານ? ແນວຄິດທີ່ເພິ່ນໄດ້ຂຽນໄວ້ປຶ້ມນັ້ນ ອັນສຳຄັນນະແມ່ນ ເພິ່ນຖືເອົາປະຊາຊົນເປັນຫຼັກໃນການນຳພາຂອງພັກ. ຖ້າວ່າປະຊາຊົນສະໜັບສະໜູນ ພັກພວກເຮົານີ້ມີຄວາມໝັ້ນຄົງຍືນຍົງ. ຖ້າວ່າປະຊາຊົນບໍ່ສະໜັບສະໜູນນີ້ ພັກກຳອຳນາດນີ້ກໍຈະມີ ເອີ້ນວ່າຄວາມສ່ຽງ ແລະ ສັ່ນຄອນເນາະ. ຍ້ອນແນວນັ້ນແຫຼະ ເພາະລາວ ແລະ ຈີນນີ້ມີພັກການເມືອງດຽວເນາະ ຊຶ່ງແມ່ນພັກຄອມມູນິດນັ້ນແຫຼະ ເປັນຜູ້ນຳພາ. ສະນັ້ນ ການຖືປະຊາຊົນເປັນໃຈກາງ ຖືປະຊາຊົນເປັນກົກ ນຳເອົາຄວາມຄິດຄວາມເຫັນ ຄຳສະເໜີ ຄວາມມຸ່ງມາດປາດຖະໜາຂອງປະຊາຊົນ ແລ້ວກໍພັດທະນາທຸກສິ່ງທຸກຢ່າງແມ່ນເພື່ອປະຊາຊົນ. ອັນນີ້ເປັນຫຼັກການທີ່ຈະຕ້ອງໄດ້ຍຶດໝັ້ນໃນຫຼັກການຂອງພັກ ກໍຄືອຸດົມຄະຕິຂອງພັກ. ໃນຖານະສະຫາຍອ້າຍນ້ອງສັງຄົມນິຍົມ, ສາຍພົວພັນຈີນລາວມີຖານະສຳຄັນພິເສດໃນນະໂຍບາຍການທູດຂອງຈີນຕໍ່ປະເທດອ້ອມຂ້າງ. ທ່ານເຫັນແນວໃດຕໍ່ກັບມິດຕະພາບອັນສຳຄັນນີ້? ຈະເວົ້າເຖິງການພົວພັນລາວ ແລະ ຈີນສະເພາະ. ສຳລັບ ສປປ ລາວ ພວກເຮົາມີຄວາມຮູ້ສຶກປີຕິຊົມຊື່ນທີ່ສຸດ ທີ່ ສປ ຈີນ ເປັນປະເທດໃຫຍ່ໃນໂລກ ທາງດ້ານເສດຖະກິດ ຫຼືວ່າການເມືອງ ຄວາມໝັ້ນຄົງ. ລາວ ແລະ ຈີນກໍຖືວ່າເປັນເພື່ອນ ນອກຈາກບ້ານໃກ້ເຮືອນຄຽງແລ້ວ ກໍເປັນເພື່ອນຮ່ວມອຸດົມການສັງຄົມນິຍົມດຽວກັນ. ສະນັ້ນ ບົນຈິດໃຈດັ່ງກ່າວນີ້ ສອງພັກສອງລັດ ແລະ ປະຊາຊົນສອງຊາດ ກໍໄດ້ມີການພົວພັນທີ່ເປັນມູນເຊື້ອທີ່ດີ. ຕົວຢ່າງຄືສະໄໝຕໍ່ສູ້ກູ້ຊາດ ໃນເມື່ອກ່ອນ ພັກລັດ ແລະ ປະຊາຊົນລາວກໍໄດ້ຮັບການສະໜັບສະໜູນຢ່າງຈິງໃຈ ໂດຍບໍ່ໄດ້ຮຽກຮ້ອງຄ່າທົດແທນໃດໆ ຈາກພັກລັດ ແລະ ປະຊາຊົນຈີນອ້າຍນ້ອງ ໃຫ້ການສະໜັບສະໜູນ ຈຶ່ງເຮັດໃຫ້ພາລະກິດການປະຕິວັດປົດປ່ອຍຊາດຂອງ ສປປ ລາວ ໃນເມື່ອກ່ອນ ຖືວ່າໄດ້ຮັບໄຊຊະນະ ແລະ ສະຖາປະນາ ສປປ ລາວ ໃນປັດຈຸບັນນີ້.